ເອົາ ໄປບັດນີ້ ໄປເອົາເຄື່ອງຢູ່ໄປສະນີເດີ ໄປໄປສະນີ ໄປ. ຖືວ່າເອົາເງິນມື້ນີ້ກໍບໍ່ໄດ້ດົນປານໃດເນາະ ກໍຄ່ອນຂ້າງວ່າຄົນກໍຢາກຫຼາຍແດ່ ແຕ່ວ່າກໍບໍ່ໄດ້ດົນ ແຕ່ວ່າທະນາຄານນີ້ບໍ່ໄດ້ດົນເດ້. ບໍ່ດົນ ເພາະວ່າເຂົາຮູ້ເຮົາ. ໂອເຄ ຂອບໃຈຫຼາຍໆເດີ ເດີ. ໂດຍ ໜັກບໍ່? ຖືບໍ່? ນະ ທຳມະດາ. ໂອເຄ ບໍ່ເຈັບອາສາຊ່ອຍ ບໍ່ແມ່ນອາສາ. ຕັ້ງໃຈບໍ່? ຕັ້ງໃຈ ຕັ້ງໃຈຊ່ອຍ ໄປ. ກິນເຂົ້າບໍ່? ໂດຍ ໄປຫາຮອງທອງກ່ອນ ທີ່ຕົ້ນນ້ອງບອງເພິ່ນບໍ່ໄດ້ກິນເຂົ້າແຕ່ເຊົ້າຄືກັນໄດ໋. ເພາະວ່າຕື່ນເຕັ້ນເດ້ ຕື່ນເຕັ້ນ. ບ່າວຕູນວ່າ ມື້ນີ້ໄປງານດອງ ເອີຍ ມື້ນີ້ໄປງານຂຶ້ນບ້ານໃໝ່ ຫຼືວ່າຜູກແຂນຂອງໝູ່ອ້າຍເດີ. ວ່າເຂົາຂຶ້ນເບິດເລີຍ. ນ້ອງເພິ່ນຕື່ນເຕັ້ນເລີຍ ບໍ່ກິນເຂົ້າກິນນ້ຳ. ໂອເຄ ລຽບຮ້ອຍພີ່ນ້ອງ. ໂອເຄ ພີ່ນ້ອງ ໄປເດີນທາງ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ໃນລົດໃນລາງ ມື້ນີ້ ປາດ ສາມຄົນ ຮູ້ສຶກວ່າມື້ນີ້ ຮູ້ສຶກວ່າດຽວນີ້ນີ້ ມີແຕ່ສາມຄົນເຮົາຈະໄດ້ໄປນຳກັນ. ທາງບ່າວຝົນເພິ່ນກະບໍ່ສາມາດເຂົ້າອີເມວໄດ້ ກໍເລີຍບໍ່ໄດ້ຖ່າຍຄລິບພີ່ນ້ອງເນາະ. ເພິ່ນໂທມາ ພະຍາຍາມຢູ່ ເພິ່ນພະຍາຍາມເຂົ້າຢູ່ ແຕ່ວ່າຄລິບນີ້ເພິ່ນຖ່າຍລຽບຮ້ອຍແລ້ວ ຄລິບ ແຕ່ວ່າອີເມວເພິ່ນເຂົ້າບໍ່ໄດ້ ກໍເລີຍບໍ່ໄດ້ລົງຄລິບພີ່ນ້ອງເອີຍ. ມື້ນີ້ກໍມາຢູ່ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ ກຳລັງວ່າຊິເດີນທາງໄປພຸ້ນລະພີ່ນ້ອງເອີຍ. ກໍມື້ນີ້ມີຫຼາຍພາລະກິດ ຫຼາຍເຄສທີ່ໄດ້ໄປ ແຕ່ວ່າຕອນນີ້ກໍມາທະນາຄານພີ່ນ້ອງ. ເອົ້າ ກ່ອນຊິເຂົ້າເລື່ອງເຂົ້າລາວກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໂອເຄ ມື້ນີ້ກໍໄດ້ເດີນທາງມາກັບນ້ອງບອງ ແລ້ວກໍບ່າວເຈັບ ສະບາຍດີເດີ. ສະບາຍດີ. ພໍດີມາຈອດຢູ່ຕໍ່ໜ້າທະນາຄານ ແມ່ນຫຍັງນີ້? ສຳມະໂນ ຊິເອົາເງິນ. ຊິໄປເອົາເງິນບໍ່? ໂດຍ. ເງິນອ້າຍເຄນນີ ອໍ ຝາກມາໃຫ້ 300 ຫຼຽນ ໃຫ້ໄປເຮັດນັ້ນແຫຼະ ແປງເຮືອນຄົວນ້ອງນ້ຳຫວານ. ໂອ້ ທີ່ເຮົາຖ່າຍມື້ນັ້ນ ກໍແມ່ນເຮືອນຄົວເດ້ ເບິດທັງຫຼັງເລີຍ. ແມ່ນ ເບິດທັງຫຼັງ. ໂດຍ. ຕົວຊິຊື້ແຜ່ນລຽບເນາະ. ໂດຍ. ກໍຄືນີ້ແຫຼະ ແມ່ນ ມື້ເຊົ້ານີ້ບ່າວຕູນກໍໄດ້ແຈ້ງແລ້ວວ່າມີງົບ ແຕ່ວ່າຍັງບໍ່ຮູ້ວ່າມີງົບເທົ່າໃດ ແຕ່ວ່າຕອນນີ້ກໍໄດ້ຮູ້ແລ້ວວ່າມີຢູ່ 300 ພີ່ນ້ອງເອີຍ 300 ດອນ. ໂອເຄ ໄປ ບໍ່ເສຍເວລາ ບ່າວເຈັບ ດຽວບ່າວຕູນໄປນຳຫຼັງເດີ. ໄດ້ໆ ຊິຕາມນຳຫຼັງ. ເອົາ ພີ່ນ້ອງເອີຍ ກໍຫຼັງຈາກທີ່ນີ້ແຫຼະ ໃຫ້ບ່າວເຈັບເພິ່ນໄປເອົາເງິນເອົາຄຳ ເພິ່ນຈະໄດ້ໄປອັບເດດໜ້ອຍໜຶ່ງ. ເພິ່ນບອກຈັກໜ້ອຍ ນ້ອງບອງ ບ່າວຕູນຍ່າງໄປນຳຫຼັງພີ່ນ້ອງເນາະ. ສຳລັບຄລິບນີ້ກໍໜ້າຈະມີຢູ່ປະມານສອງວຽກ ຫຼື ສາມວຽກ. ວຽກທີໜຶ່ງກໍຄືນີ້ແຫຼະ ບ່າວເຈັບໄປເອົາເງິນ. ວຽກທີສອງກໍຊິໄປເອົາເຄື່ອງຝາກພີ່ນ້ອງ ເຄື່ອງຝາກ ເຄື່ອງຝາກຢູ່ຫ້ອງການໄປສະນີ. ດຽວຊິໄປເບິ່ງວ່າແມ່ນຂອງຜູ້ໃດພີ່ນ້ອງ. ກະທີ່ແນ່ໆແມ່ນຂອງ FC ຫັ້ນແຫຼະ ເພິ່ນຝາກມາ ແລະທີ່ແນ່ໆແມ່ນຈາກຕ່າງປະເທດ ຈາກຕ່າງປະເທດ. ຄັນວ່າແມ່ນຈາກຝັ່ງໄທກະຈາກອາເມລິກາ. ດຽວຖ້າເບິ່ງນຳກັນວ່າມັນມາແຕ່ໃສ ແລ້ວກະເພິ່ນແຫຼະ ເພິ່ນໄປເອົາເຄື່ອງຢູ່ຫ້ອງການໄປສະນີ. ຫຼັງຈາກນັ້ນກະບາງເທື່ອກະຊິຫາແວ່ກິນເຂົ້າກິນນ້ຳ ຫ້ອງທອງກ່ອນພີ່ນ້ອງ. ສ່ຳຊາໄປຮອດ ສ່ຳຊາໄປຮອດພຸ້ນ ໄປຮອດບ້ານສຽວ ເພິ່ນຈັດງານ. ນີ້ ບ່າວຕູນນຸ່ງເສື້ອສຸພາບເດ້ມື້ນີ້ເດ້ ເສື້ອສຸພາບ ນຸ່ງເສື້ອສຸພາບມານີ້ ໃສ່ແວ່ນຕາ ໃສ່ບໍ່? ມາກັບເຈ້ ນີ້ ແວ່ນຕານ້ອງເອງບໍ່? ຄືວ່າເຫັນມີຜູ້ໃຫຍ່ເພິ່ນຝາກມາຢູ່. ແວ່ນຕາຜູ້ໃຫຍ່. ແມ່ນບໍ່? ໂດຍ. ໂອ້ຍ ເຈົ້າ ງາມບາດນີ້. ໂອເຄ ໄປ ໃຫ້ນ້ອງບອງເພິ່ນຈັບກ້ອງພີ່ນ້ອງເອີຍ. ໄປ ໄປຫາບ່າວເຈັບ ໄປອັບເດດໜ້ອຍໜຶ່ງ ທາງເພິ່ນເຮັດຫຍັງ. ໄປພີ່ນ້ອງ ໄປຫາບ່າວເຈັບເພິ່ນພຸ້ນລະ ຢູ່ຫ້ອງການ. ແຕ່ບໍ່ຮູ້ວ່າຖ່າຍໄດ້ບໍ່, ຄັນຖ່າຍໄດ້ບໍ່ຕູນຊິຖ່າຍໜ້ອຍໜຶ່ງ, ຖ້າຖ່າຍບໍ່ໄດ້ກະຊິບໍ່ໄດ້ຖ່າຍພີ່ນ້ອງເອີຍ. ມາ ເພິ່ນຢູ່ໃນ. ສະບາຍດີເດີ ອາຣາມອຽນ ຮະ ໄປຕັ້ງແອັບ. ຄົນຮູ້ຈັກພີ່ນ້ອງ ເພິ່ນເປັນດັອກເຕີ ຄົນບ້ານດອນຊາ. ເພິ່ນບໍ່ໃຫ້ຖ່າຍ. ຊິຖ່າຍຢູ່ນີ້ບໍ່ ຫຼືວ່າເຂົ້າໃນ? ຖ່າຍຢູ່ນີ້ກໍໄດ້. ໂອເຄ ຄ່ອນຂ້າງວ່າຫຼາຍມື້ນີ້ພີ່ນ້ອງ, ທາງບ່າວເຈັບເພິ່ນກໍຕໍ່ຄິວຢູ່. ກໍຫຼາຍຄົນ, ບາງຄົນກໍມາຝາກເງິນ, ບາງຄົນກໍມາຖອນເອົາເງິນ. ເຮົາມາເບິ່ງເພິ່ນ. ນີ້ຢູ່ທະນາຄານ GDB ພີ່ນ້ອງ, ທະນາຄານ GDB ຢູ່ເມືອງທ່າແຕງ ທະນາຄານພັດທະນາ. ລໍຖ້າທາງບ່າວເຈັບເພິ່ນກຳລັງດຳເນີນເອກະສານຢູ່ພີ່ນ້ອງ. ແກ ຕອນນີ້ບ່າວເຈັບກໍ ໂອ້ໂຈ້ ໂອ້ໂຈ້ ກຳລັງໄປເອົາເງິນເພິ່ນແຫຼະພີ່ນ້ອງ, ແຕ່ເຮົາບໍ່ສາມາດໄປຖ່າຍ. ຮະ ມາ ຕອນນີ້ກໍບ່າວເຈັບກຳລັງດຳເນີນເອກະສານຢູ່ພີ່ນ້ອງເນາະ. ເຮົາກໍບໍ່ສາມາດເຂົ້າໄປຖ່າຍຢູ່ໃນໄດ້, ທາງເພິ່ນເຮັດວຽກເຮັດງານ, ເຮົາກໍໄປຖ່າຍຄ່າວໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ກໍຄືເງິນຂອງອ້າຍເຄນນີ້ຝາກມາໃຫ້ ເພື່ອຊ່ວຍເຫຼືອນ້ອງຫວານໃຈພີ່ນ້ອງເອີຍ. ຕອນນີ້ບ່າວເຈັບກໍກຳລັງເຊັນໃບເຊັນເບີ ຊິໄດ້ຮັບເງິນແລ້ວພີ່ນ້ອງເອີຍ. 429,000 ໂຕນີ້ເຮົາຊິປັນໃຫ້ເດີ້. ໂດຍ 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 ໂດຍ. ເອົາ ໄປບາດນີ້ ໄປເອົາເຄື່ອງຢູ່ໄປສະນີເດີ ໄປໄປສະນີ ໄປ. ຖືວ່າເອົາເງິນມື້ນີ້ກໍບໍ່ໄດ້ດົນປານໃດເນາະ, ກໍຄ່ອນຂ້າງວ່າຄົນກໍຢາກຫຼາຍແດ່ ແຕ່ວ່າກໍບໍ່ໄດ້ດົນ. ແຕ່ວ່າທະນາຄານນີ້ບໍ່ໄດ້ດົນເດ້. ບໍ່ດົນ ເພາະວ່າເຂົາຮູ້ເຮົາ. ບໍ່ໄດ້ດົນ ປຸບປັບ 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 ບາງທີວ່າຂໍ້ມູນ ບາງຂໍ້ມູນທີ່ບໍ່ຈຳເປັນ ບໍ່ຈຳເປັນອີ່ຫຼີລໍ ເພິ່ນກໍບໍ່ໃສ່ເລີຍ ເພາະວ່າເພິ່ນກໍເຫັນເຮົາຕະຫຼອດຫັ້ນນະ. ແມ່ນ ເຖິງນັ້ນນະ ເພິ່ນເຫັນຕະຫຼອດ ແລ້ວເພິ່ນບໍ່ໄດ້ໃສ່ເລີຍ. ບໍ່ຄືຕອນແບບເຮົາມາແລກໆ ມາແລກໆຈະໃສ່ເບິດເລີຍ ນັບແຕ່ເລກທີ່ເຮືອນອີ່ຫຍັງ ໃສ່ເບິດ. ເປັນຫຍັງທີ່ຮັກ? ຮະ ເໝັນບໍ່? ເອົາແວ່ນລົງ. ໂອ້ ເປັນເນາະ. ໄປສະນີບໍ່? ໂດຍ ໄປຫ້ອງການໄປສະນີ ໄປຫ້ອງການໄປສະນີ ໄປເອົາຂອງຢູ່ຫັ້ນ ແລ້ວກໍໄປຫາກິນເຂົ້າຮອງທ້ອງກ່ອນ ຫິວເຂົ້າ ບໍ່ໄດ້ກິນເຂົ້າແຕ່ເຊົ້າ. ຍັງບໍ່? ຍັງ. ເປັນຈັ່ງໃດທາງຫຼັງ? ເອົາ ຖ້າດົນບໍ່? ຮະ? ນີ້ຈອດທີ່ນີ້ກໍໄດ້ ແລ້ວກໍຍ່າງໄປ ບໍ່ມີໝ່ອງຈອດ. ຈອດທີ່ນີ້ກໍໄດ້ ເຂົ້າແຄມເລີຍ. ແຕ່ວ່າອາກາດມື້ນີ້ຄ່ອນຂ້າງວ່າແດດແຮງ ຢາກຮ້ອນເດ້ພີ່ນ້ອງເອີຍ. ໄປ ແມ່ນ. ໂອເຄ. ຫ້ອງການໄປສະນີເມືອງທ່າແຕງ ແຂວງເຊກອງເດີ ພີ່ນ້ອງເດີ. ແມ່ນ ຮະ? ລອງອ່ານໄປສະນີລາວ. ຄືໄປສະນີລາວຫັ້ນແຫຼະ. ນັ້ນແຫຼະ ຍັງວ່າ ຫ້ອງການໄປສະນີເມືອງທ່າແຕງ ແຂວງເຊກອງ ແນ່ ເພິ່ນມາຢູ່. ຫ້ອງການນີ້ໄດ ໂອ້ ດົນເພິ່ນບໍ່ໄດ້ອັນນັ້ນເດ້ ເພາະວ່າຄົນເອີ້ນວ່າເພິ່ນໃຊ້ບໍລິການມັນຈະບໍ່ໄດ້ຫຼາຍນະ ມັນນ້ອຍ ເພາະວ່າເວົ້າເລື່ອງເຄື່ອງຝາກມາແຕ່ຕ່າງປະເທດ. ສະບາຍດີເດີເອື້ອຍເດີ. ສະບາຍດີເດີ. ໂອ້ ເຄື່ອງຮອດດົນແລ້ວບໍ່? ຮອດອັນມື້ວັນເສົາ. ວັນເສົາ. ແມ່ນ. ມື້ນີ້ວັນຈັນ. ຈັນ. ຮອດແລ້ວ. ຂາດມັນ ພໍດີ ໂດຍ ພໍດີເອື້ອຍເພິ່ນໂທມາມື້ເຊົ້ານີ້ ພີ່ນ້ອງເອີຍ. ເອົາຕັດອອກເລີຍເນາະ. ຕັດເລີຍກໍໄດ້. ຕ້ອງແກະ ບໍ່ ບໍ່ ອັນຊິເອົາເຈ້ຍນີ້ ເຈ້ຍນີ້ອອກ ບໍ່ຮູ້ວ່າມີຫຍັງແດ່ຢູ່ໃນນີ້. ໂອ້ ຝາກມາແຕ່ໄທພີ່ນ້ອງ. ດຽວຈະມີຄລິບອີກຄລິບໜຶ່ງ ບ່າວຕູນຊິເຮັດ ຊິແກະກ່ອງວ່າມີຫຍັງແດ່ຢູ່ນີ້. ແຕ່ວ່າຕອນນີ້ກໍມາເອົາໄວ້ກ່ອນ ແລ້ວກໍມາໄວ້ໃນເບາະລົດທາງບ່າວເຈັບເພິ່ນ. ດຽວຝາກທາງນີ້ນະ ເສຍໜ້ອຍບໍ່? ຮະ? ທາງນີ້ ຈັ່ງວ່າ ເພາະວ່າເພິ່ນເປັນຄົນຝາກຫັ້ນນະ ບໍ່ວ່າເສຍ ເພິ່ນເສຍ. ໂດຍ. ໂອ້ ທີ່ຈິງນະ ຂ້ອຍມັກຝາກອະນຸສິດ ອະນຸສິດແລ້ວເຂົາກໍເສຍ ເວລາຂ້ອຍຮັບເຂົາກໍເສຍເອງ. ທາງນີ້ບໍ່ໄດ້ຈ່າຍເລີຍ ຄືບໍ່ໄດ້ຈ່າຍຫຍັງ ທຳແຕ່ມາເອົາເຄື່ອງ. ຂ້ອຍເອົາ 500 ບາດ. 500 ບາດ. ອະນຸສິດຫວາ? ແມ່ນ. ອັນນີ້ມາກໍແຕ່ມາເອົາເຄື່ອງເລີຍ ເຊັນປຶບໆໆ ແລ້ວກໍເມືອ. ເທື່ອໜ້າມາໃຊ້ບໍລິການນຳເດີ. ໂດຍ ໂດຍ ໄດ້ ໄດ້ ບໍ່ຮູ້ເດີ. ຮູ້ສຶກວ່າງ່າຍນະ ທາງນີ້ງ່າຍ ເຮົາມີແຕ່ສົ່ງຂໍ້ມູນ ປຶບໆໆໆ ສົ່ງມາແຕ່ຂໍ້ມູນ ກໍຄືບ້ານຫ້ວຍນ້ຳໃໝ່ ເມືອງທ່າແຕງ ແຂວງເຊກອງ ປະເທດລາວ ລະຫັດໄປສະນີ ລະຫັດໄປສະນີຂອງເມືອງເຮົານີ້ນະ. ແລ້ວກໍເບີໂທເຮົາ ເບີໂທທີ່ສາມາດຕິດຕໍ່ໄດ້ທຸກເວລາ ໜຶ່ງໃນເບີໂທທີ່ເຊື່ອມກັບ WhatsApp ໄດ້ເລີຍ. ບາງເທື່ອເພິ່ນຕິດຕໍ່ຫາທາງ WhatsApp ເຮົາກໍມີ ອັນນັ້ນ. ອາດຕູນ ນີ້ກໍມາໃສ່ຢູ່ນີ້ນະ. ຕໍ່ໄປເລີຍ. ເຊັນຢູ່ໃສເດ? ເຊັນຊື່ບໍ່? ຢູ່ນີ້ເນາະ ຂຽນແຕ່ຊື່ເນາະ ຢູ່ນີ້ເນາະ. ໂດຍ. ແລ້ວ ເບິດເນາະ. ແລ້ວ. ໂອ້ ນີ້ງ່າຍໆ. ບໍ່ເຫງົາບໍ່ ຢູ່ນີ້ ຢູ່ຄົນດຽວ ຢູ່ພະນັກງານກໍໄດ້ຄົນດຽວ. ນອນເນາະ ໂອ້ ສະບາຍ. ບໍ່ສະບາຍປານໃດດອກ. ນີ້ວັນທີເທົ່າໃດເກາະ? 15 ເນາະ. ໂດຍ 16 16 16 ມື້ນີ້ 16 ມື້ນີ້ວັນທີ 16. ໄປ. ແລ້ວ. ໂອເຄ ຄືຮູ້ວ່າເປັນນ້ອງ? ເອົ້າ ຊື່ເຈົ້າເດ. ບໍ່ ເຮົາໃສ່ສອງເບີ. ໂອ້. ໂດຍ ສອງເຄື່ອງ ໂທລະສັບສອງເຄື່ອງ ອີກເຄື່ອງໜຶ່ງກໍເບີໜຶ່ງ ອີກເຄື່ອງໜຶ່ງເບີໜຶ່ງ ຫັ້ນນະ. ພໍດີໃສ່ເບີນີ້ ເພາະວ່າເບີນີ້ນີ້ມີທັງ WhatsApp ມີທັງເບີໂທເລີຍ. ໂອ້. ເບີນັ້ນນີ້ ຄັນໂທນີ້ມັນຖືກເຮົາ ຄັນ WhatsApp ນີ້ມັນຈະຖືກ ແມ່ນ ຖືກຜູ້ອື່ນ ເພາະວ່າປ່ຽນກັນໃສ່ຊິມ. ໂອ້. ໄດ້. ໂດຍ ໂດຍ. ໂອເຄ ຂອບໃຈຫຼາຍໆເດີ ເດີ ໂດຍ. ໜັກບໍ່? ຖືບໍ່? ນະ ທຳມະດາ. ໂອເຄ ບໍ່ເຈັບອາສາຊ່ອຍ. ບໍ່ແມ່ນອາສາ. ຕັ້ງໃຈບໍ່? ຕັ້ງໃຈ. ຕັ້ງໃຈຊ່ອຍ. ໄປ. ກິນເຂົ້າບໍ່? ໂດຍ ໄປຫາຮອງທ້ອງກ່ອນ. ອີ່ຕົນນ້ອງບອງເພິ່ນບໍ່ໄດ້ກິນເຂົ້າແຕ່ເຊົ້າຄືກັນໄດ໋. ເພາະວ່າຕື່ນເຕັ້ນເດ້ ຕື່ນເຕັ້ນ. ບ່າວຕູນວ່າ ມື້ນີ້ໄປງານດອງ ເອີຍ ມື້ນີ້ໄປງານຂຶ້ນບ້ານໃໝ່ ຫຼືວ່າຜູກແຂນຂອງໝູ່ອ້າຍເດີ. ວ່າເຂົາຂຶ້ນເບິດເລີຍ. ນ້ອງເພິ່ນຕື່ນເຕັ້ນເລີຍ ບໍ່ກິນເຂົ້າກິນນ້ຳ. ເຊີນຊ່າງເວົ້າ. ບໍ່ແມ່ນແຕ່ນ້ອງເພິ່ນ ບ່າວຕູນກໍບໍ່ທັນໄດ້ກິນນະ. ເຂົ້າໆ ວ່າເປັນຫຍັງທາງໃນ? ຍັງ ແຕ່ວ່າບໍ່ ປະມານຮູ້ຢູ່ 1 ເປີເຊັນ ເພາະວ່າມີແຕ່ແບບ FC ເພິ່ນວ່າເປັນຂອງຂວັນ. ປັນຂອງຂວັນ ແຕ່ວ່າຍັງບໍ່ຮູ້ວ່າມີຫຍັງແດ່. ລະເບີດ. ບໍ່ມີດອກຕົວນັ້ນ ບ່າວຕູນເຊື່ອວ່າບໍ່ມີ. ກະແຈຢູ່ໃນບໍ່? ຢູ່ນີ້ບໍ່? ໂອເຄ ລຽບຮ້ອຍພີ່ນ້ອງ. ໂອເຄພີ່ນ້ອງ ໄປເດີນທາງໄປຫາກິນເຂົ້າກິນນ້ຳກ່ອນ ໄປ ໄປເລີຍ ໄປເດີນທາງພີ່ນ້ອງເອີຍ ໄປຫາຮ້ານ ພໍດີຮ້ານເອື້ອຍອັນນັ້ນເພິ່ນມີໄຟຟ້າຢູ່ເດ້ເນາະ ໄປຮ້ານເພິ່ນບໍ່? ແມ່ນ. ພໍໄດ້ລົງຄລິບເລີຍ. ຮ້ານຫຼູ ຫຼູສຳລັບເຮົາ ແຕ່ວ່າຢາກຫຼູແດ່ຈັກໜ່ອຍ. ກໍບໍ່ໄດ້ຫຼູນະ ຈັກເອົາຜູ້ໃດເດ້ ທີ່ເຮົາຫາງານໃຫ້ນ້ອງເດັກ. ເອີ ນັ້ນແຫຼະ ໄປ ໂອເຄ ພີ່ນ້ອງເອີຍ ທາງຫຼັງນີ້ຊິແມ່ນຫຍ້າເຂົ້າແຫ້ງແລ້ວເດ້. ເຂົ້າແຫ້ງແລ້ວ. ຫິວເຂົ້າແຮງບໍ່? ຄິດວ່າຕອນນີ້ຢາກກິນຫຍັງຕອນນີ້? ເອົາ ແບບຄິດໃນໃຈເລີຍວ່າ ໂອ້ ຫິວເຂົ້ານີ້ຢາກກິນອັນນີ້ນະ. ຊີ້ນດັດ. ຊີ້ນດັດ. ກຳລັງຊິໄປຫາບ່ອນກິນເຂົ້າເລີຍ ຊິກິນຢູ່ນີ້ ໄປກິນຫ້ອງຊື່ໆ ພຸ້ນ ໄປເຮືອນໝູ່ອ້າຍ ສ່ຳໃດຊິກິນ. ກິນຫຍັງກໍໄດ້ ກິນໄດ້ໝົດ. ຢູ່ນີ້ສ່ຳກິນຫ້ອງ ກິນເຂົ້າປຽກກໍໄດ້ ກິນເຝີ. ຮອດແລ້ວພີ່ນ້ອງ ກຳລັງ ບໍ່ຮູ້ວ່າເພິ່ນເປີດຫຼືຍັງເນາະ. ໄປ ຮອດແລ້ວ ລະວັງລົດທາງໜ້າເດີ. ໄປ ບໍ່ມີລົດທາງຫຼັງ ໄປເລີຍ. ຮູ້ວ່າເອື້ອຍເພິ່ນເປີດຫຼືຍັງ? ສະບາຍດີ ຮ້ານເປີດແລ້ວບໍ່? ເປີດແລ້ວບໍ່? ໂອເຄ ເອົາ ພີ່ນ້ອງເອີຍ ໄປໆ ຮ້ານເປີດແລ້ວ ຮ້ານເປີດແລ້ວ. ໃສ່ແວ່ນຕາຄືບໍ່ໃສ່? ຄືບໍ່ໃສ່ແວ່ນຕາ? ໃນລົດ. ໃນລົດ. ໄປ ໄປນັ່ງຢູ່ນີ້ກໍໄດ້ ຈຶ່ງບໍ່ຮ້ອນ ຫຼືວ່ານັ່ງຢູ່ພຸ້ນກໍໄດ້. ໂຕະໝູ່. ຮະ? ບໍ່ໄດ້ກິນເຂົ້າເຊົ້າເອື້ອຍເລີຍ ບໍ່ໄດ້ກິນເຂົ້າເຊົ້າກໍເລີຍມາແຕ່ເຊົ້າ. ນີ້ ຢູ່ນີ້ເລີຍກໍໄດ້ ນີ້. ໂອເຄ ເອົາ ເລືອກເລີຍເດີ ຢາກກິນຫຍັງກໍສັ່ງເລີຍເດີ. ມາເນາະ. ທອດເອັນເຫຼືອງ ເບື້ອງນີ້ປະເພດທອດ ເບື້ອງນີ້. ອ້າຍຢາກກິນຫຍັງ? ກິນແບບປະເພດຮອງ ສ່ຳຮອງທ້ອງຊື່ໆກໍໄດ້ນະ. ເຂົ້າມີບໍ່ ເຂົ້າ? ເຂົ້າໜຽວ. ເຂົ້າເຈົ້າມີບໍ່? ເຂົ້າເຈົ້າບໍ່ທັນໄດ້ຫຸງ. ອໍ ມີແຕ່ເຂົ້າໜຽວເນາະ. ເຂົ້າໜຽວກໍເໝາະກັບຕຳເນາະ. ກິນຕຳບໍ່? ໂອ້ ໂອເຄ ເອົາງ່າຍໆຊະ ເຂົ້າປຽກ ເອົາເຂົ້າປຽກເລີຍ ເບິດ. ບໍ່ທັນໄດ້ລົງຕະຫຼາດ. ເຈົ້າ ເຈົ້າ. ເອີ ນີ້ເບິ່ງກ່ອນ ເພາະວ່າບໍ່ທັນໄດ້ລົງຕະຫຼາດ. ໂດຍ. ເຂົ້າປຽກເບິດພີ່ນ້ອງເອີຍ. ປະເພດອັນນັ້ນກໍບໍ່ມີ. ຜັດກໍບໍ່ມີ ເຂົ້າຜັດ. ມາຫັ້ນເນາະ. ຮະ? ເອົາມາເນາະ. ເປັນຫຍັງ? ຊິຮູ້ມາເນາະ. ເອົາມາເນາະ. ເອົາຕົ້ມໝີ່ກໍໄດ້ ກິນຕົ້ມໝີ່ບໍ່? ໄດ້ ໄດ້ນະ. ເຝີຖ້ວຍໜຶ່ງ ເຂົ້າປຽກ. ໂອ້ ເອົາເສັ້ນລ່ອນກໍໄດ້. ມາ ຈັດມາເສັ້ນລ່ອນ ເສັ້ນລ່ອນສອງ ກໍ ແລ້ວກໍໝີ່ໜຶ່ງ ໝີ່ໜຶ່ງ ໂດຍ ເອົາຊີ້ນເບິດເນາະ ໂດຍ ປຽກຊີ້ນ ໝີ່ຊີ້ນເບິດ. ໂດຍ ໂດຍ. ເອົາແຕ່ວ່າເພິ່ນ ໂດຍ ໂດຍ. ແຕ່ວ່າເຮົານີ້ເອົາເສັ້ນລ່ອນ ແລ້ວກໍແລ້ວແຕ່ວ່າຢາກໃສ່ຫຍັງກໍໃສ່. ລ່ອນນີ້ເອົາໃສ່ຫຼາຍໆເດີ ລ່ອນເດີ. ລ່ອນນະ ມັນຈະມີແບບລ່ອນກາໄມ້ໄຜ່ນະຫັ້ນ. ມັນເປັນໝີ່ລ່ອນບໍ່? ລ່ອນ. ອໍ ຄິດວ່າເສັ້ນລ່ອນເລີຍ. ລ່ອນແບບໜຶ່ງຫັ້ນເບິດ. ອັນນີ້ລ່ອນແບບເສັ້ນໝີ່ ເປັນໝີ່. ແບບຄ້າຍໆ ແບບວ່າເຮົາຕົ້ມແລ້ວ ຕ້ອງມັນຢາກເຍືອງໄວ້ອະ. ອໍ ແລ້ວກໍແຊບຢູ່. ຫຼາຍບໍ່? ກົງໜຶ່ງມັນກໍຫຼາຍເຕີບແຫຼະ. ໂອເຄ ໂອເຄ ເອົາ ໂອເຄ ຕາມນັ້ນ. ລາວເປັນເຈ້ ເປັນເອື້ອຍ ຮຽນນຳກັນ. ຮຽນນຳກັນອີກ. ໂດຍ. ເຈົ້າ. ລາວເອື້ອຍປີໜຶ່ງ. ຄົນຮຽນນຳກັນເບິ່ງ ມີຫຍັງແດ່ນີ້ ເພິ່ນຮຽນນຳກັນແນ່ນະ. ເອື້ອຍປີໜຶ່ງ ກໍຮູ້ຈັກກັນ ແຕ່ວ່າດຽວນີ້ນີ້ເອື້ອຍນາຊິບໍ່ຮູ້ ບໍ່ຢາກຮູ້ຈັກແລ້ວ. ໂອ້ຍ ເວົ້າ ເພິ່ນກໍຮູ້ຫັ້ນແລ້ວ. ໂອເຄ ພີ່ນ້ອງເອີຍ ປາດໂທ້ ມືດເລີຍ ບໍ່ໄດ້ເຫັນຫຍັງເລີຍ. ແຫ່ງຄົນດຳ. ແຫ່ງຄົນດຳ ເຫັນແຕ່ແຂ້ວ ເຫັນແຕ່ແຂ້ວເລີຍ. ເອົາ ພີ່ນ້ອງ ກະສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ ກະຊິກິນເຂົ້າກິນນ້ຳກ່ອນ. ກະຕ້ອງລໍຖ້າເພິ່ນເຮັດອາຫານການກິນກ່ອນ ແລ້ວຊິໄດ້ກິນເຂົ້າກິນນ້ຳ ຊິໄດ້ເດີນທາງຕໍ່. ຈະໄປໃສຕໍ່ເຮົາມື້ນີ້? ໜອງຫວານຊະ. ໄປໜອງຫວານ ພີ່ນ້ອງເອີຍ. ໜອງໃໝ່ເອົາໄວ້ ເອົາໄວ້ມື້ອື່ນຊະ. ໜອງໃໝ່ ຄັນບໍ່ມື້ອື່ນຄືມື້ແລງ ມີແຕ່ມາແຈ້ງຊື່ ມາແຈ້ງໃຫ້ເອົາມາເລີຍຫັ້ນນະ ໃຫ້ເອົາມາເລີຍ ນັ້ນນະ ໃຫ້ເອົາມາເລີຍ. ເພາະວ່າຫຼັງຈາກໄປຫາໜອງຫວານແລ້ວ ແລ້ວກໍໄປສົ່ງບັດ ສົ່ງບັດແລ້ວກໍມາແຕ່ສົ່ງບັດ ກໍມາອັບເດດຕໍ່ສຳລັບໜອງຫວານ ພີ່ນ້ອງເນາະ. ໂອເຄ ຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກ່ອນອື່ນໝົດກໍຂອບຄຸນຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບ ໃຫ້ນ້ອງບອງ ຂອງບ່າວຕູນ ແລ້ວກໍນ້ອງບອງ ແລ້ວກໍບ່າວເຈັບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ມີແຕ່ຕິດຕາມເບິ່ງທັງສອງຂອງບ່າວເຈັບເພິ່ນ ພີ່ນ້ອງເນາະ. ຖັດຈາກຄລິບນີ້ກໍໄປຫາບ່າວເຈັບ ພີ່ນ້ອງ ເພາະວ່າຊິໄປຫານ້ອງນ້ຳຫວານເພິ່ນ ພີ່ນ້ອງ. ໄປ ພີ່ນ້ອງ ເຈີກັນ ບາຍບາຍ ສະບາຍດີເດີ.